ປີ້ງຮັງເຜິ້ງເຮົາ ກໍຖືວ່າຂ້າງໜຶ່ງຈະສຸກແລ້ວ. ໂອ້ ຫອມເດີພີ່ນ້ອງເດີ. ໄດ້ຮຽບຮ້ອຍນີ້ ສຸກແລ້ວ ຄ່ອຍຮ້ອນນະ ຮ້ອນໆ ພີ່ນ້ອງເອີຍ ມາເດີ ຊີມ. ຫວານ ຈວດໆ ແຕ່ເຊົ້າມື້ນີ້. ໂອ້ ທີມງານເພິ່ນໄປເອົາເຜິ້ງແຕ່ມື້ຄືນນີ້ນະ ທີມງານໄປເອົາເຜິ້ງ ໄປເອົາກາງຄືນ ຢ້ານວ່າ ມັນຕົກມາເຮໃສ່ຂີ້ດິນຈິເບິດ ພີ່ນ້ອງເອີຍ. ໂອ້ ເສຍສູນໝົດ ເສຍຄວາມຫຼໍ່ໝົດເລີຍ. ໂອ້ ນ້ຳມັນຈະເຕັມຄຸ ຖິ້ມລົງມາແຕ່ກົກໄມ້ພຸ້ນວ່າ ເຮໃສ່ຂີ້ດິນຈົນໝົດ ຮັງມັນຄືຈະໂກ້ຂີ້ດິນໄປເລີຍ. ບາດນີ້ໂຫນ້ຳມັນກໍໄດ້ໜ້ອຍດຽວນະ ເພິ່ນແບ່ງຄືບໍ່ເຄິ່ງຮອດອັນແກ້ວອັນ M100 ຊ້ຳ ກໍເລີຍຊິເອົາຮັງມັນມາປີ້ງ ປີ້ງກິນນີ້ແຫຼະ ຖືວ່າເປັນອາຫານດີຫາກິນຍາກ ພີ່ນ້ອງເອີຍ. ບໍ່ດຳຜູ້ດີບໍ່ໄດ້ມີເດ້ ແມ້ກະທັ່ງລະດູມັນແນວນີ້ນະ ເຫັນຢູ່ເຜິ້ງບິນວື່ນວັ່ນວື່ນວັ່ນ ແຕ່ວ່າຫາຮັງມັນຍາກແທ້ໆ. ແມ້ກະທັ່ງເຫັນຮັງມັນແລ້ວກໍມີກ້າໄປເອົາ ເປັນເລີຍ ຢ້ານມັນຕອດ ແຕ່ຕາບວມ ຄືເຫັນຢູ່ໃນຄລິບຫັ້ນນະ ຄືໃນຮູບ ເພື່ອຊິໄດ້ຮັງເຜິ້ງຮັງເຜິ້ງມາ ມັນເຮັດຕາ ເກມແມ່ປີ້ງມາກໍບັກຫຼາຍໆເດ້ ສ່ຳຊິປີ້ງ ໂອ້ ຜູ້ດຽວກິນບໍ່ໝົດດອກພີ່ນ້ອງເອີຍ. ອ້າ ຕົວແມ່ມັນຍັງມີຢູ່ນີ້ນະ. ສະບາຍດີ FC ສູ່ຜູ້ສູ່ຄົນເດີ. ອ້າ ຕົວແມ່ມັນຍັງບິນ ບິນ ຍອດໄລ່ເຊີງຊິຄັກ. ນີ້ແຫຼະ ຊິປີ້ງຄັກໆ ພີ່ນ້ອງເອີຍ. ເຫັນເພິ່ນປີ້ງແຊບ. ຖືວ່າຮັງເຮົາ ເຮົາກໍເລືອກຕົວດີແລ້ວເນາະ ເລືອກເອົາຕົວດີແລ້ວ. ປ້າ ຕົວແມ່ມັນກໍບິນຢູ່ນະພີ່ນ້ອງເອີຍ. ຈັດຊັ້ນນີ້ເສີ ອີ ຖ້າເກືອເພິ່ນວ່າ ໃສ່ເກືອໜ້ອຍໜຶ່ງ ປີ້ງຮັງເຜິ້ງກິນກ່ອນມື້ນີ້. ຜູ້ໃດມີວິທີເຮັດອັນຮັງເຜິ້ງກິນແຊບໆ ຢ່າລືມຄອມເມັນບອກອີຕາແອດມິນແດ່ເດີພີ່ນ້ອງເດີ. ຮູ້ວິທີເຮັດຫັ້ນນະ ອັນນີ້ມີເຄີຍເຮັດ ເຫັນແຕ່ເພິ່ນເຮັດ ຊິມາລອງເບິ່ງ ຊິເຫັນສູດເພິ່ນເບິ່ງ ເຫັນສູດເພິ່ນເດ້ ເຮົາມີເຄີຍເຮັດ ເຫັນເພິ່ນຂາຍເລີຍຊື້ມາກິນ ແລ້ວມັນແຊບ ແລ້ວຄິດເຍາະ ກໍຊິລອງໆເບິ່ງ. ແລ້ວໄປຫໍ່ໜຶ່ງພີ່ນ້ອງ. ຫໍ່ໜຶ່ງ ປີ້ງໜຶ່ງ. ແລ້ວໄປຫໍ່ໜຶ່ງ. ອັນນີ້ນ້ຳມັນ ບໍ່ແມ່ນນ້ຳມັນ ນ້ຳເຜິ້ງອັນນີ້ນະ ນ້ຳເຜິ້ງແຫຼະ ເພິ່ນແບ່ງມາກະເຄິ່ງ ກວດ M100 ຂອງດີມີໜ້ອຍ. ໃສ່ເກືອ ເພີ່ມລົດຊາດ. ຖືວ່າຮັງເຍີະເລີຍ ເປັນບັກຫຼາຍ. ເຫັນຜູ້ເອົາເປັນເອົາເວັນ ຈັກບໍ່ຕົກພີ່ນ້ອງ ຜູ້ຂີ້ຢ້ານແດ່. ແຕ່ເກົ່າກໍເຄີຍໄປເອົາໄດ້ເຜິ້ງ ເອົາບໍ່ເປັນມັນໄຫຼເດ້ເຜິ້ງ. ນີ້ ແລ້ວສາມປີ້ງ. ໂອ້ ເຕົາຟືນເຕົາໄຟເຮົາກໍຮຽບຮ້ອຍແລ້ວມື້ນີ້. ມີຊິປີ້ງໄວ້ນີ້ໃຫ້ມັນສຸກ ຄ້າງໄວ້ນີ້ເລີຍ ໄວ້ນີ້ແລ້ວພີ່ນ້ອງເອີຍ. ພຸ້ນລະ ມັນສຸກແລ້ວມັນຊິເປັນເລີ ໜ້າຕາມັນຊິອອກມາແນວເລີ ມັນຊິເປັນໜ້າອະລ່ອຍອະລ່ອຍບໍ່ ມັນຊິເປັນໜ້າແຊບໆບໍ່ພີ່ນ້ອງເອີຍ. ເລີຮູ້ຕາມມາເດີ ຕາແອດມິນຢູ່ຖຽງນາ ອອກມາໄຮ່ມານາມື້ນີ້ນະ. ປີ້ງໜັງເຜິ້ງເຮົາ ປີ້ງໜັງເຜິ້ງເຮົາ ກໍຖືວ່າຂ້າງໜຶ່ງຈະສຸກແລ້ວ. ໂອ້ ຫອມເດີພີ່ນ້ອງເດີ ຜູ້ໃດກໍລອງເຮັດກິນເບິ່ງ ແຖວຜູ້ໄທບ້ານເຮົານີ້ລະ. ເຫັນແຕ່ເພິ່ນກິນຢູ່ທາງພາກເໜືອຂອງລາວຫັ້ນນະ ເຫັນເພິ່ນມັກປີ້ງ ແຕ່ວ່າແຖວຜູ້ໄທບ້ານເຮົາ ແຖວນີ້ບໍ່ຄ່ອຍເຫັນ ກໍເລີຍລອງເຮັດຕາມເພິ່ນເບິ່ງ ເຮັດກິນ ລອງປີ້ງກິນ ລອງເບິ່ງ ມັນຊິແຊບ ຫຼືວ່າມັນຊິເປັນແນວເລີ. ລໍຕິດຕາມຕອນສຸກໆ ຄັກເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຖືວ່າປີ້ງອັນຮັງເຜິ້ງເຮົາກໍສຸກຮຽບຮ້ອຍ ສຸກຮຽບຮ້ອຍ ກຳລັງຢູ່ນີ້ ກຳລັງລໍລຸ້ນຢູ່ນີ້ ລໍລຸ້ນຢູ່ ລໍລຸ້ນຢູ່ ຈັດໄປ. ໂອ້ ໄດ້ຮຽບຮ້ອຍນີ້ ສຸກແລ້ວ ຄ່ອຍຮ້ອນນະ ຮ້ອນໆ ພີ່ນ້ອງເອີຍ ມາເດີ ຊິມ. ຫວານ ຫວານແຊບ ກິນຄົນດຽວມາ. ແຊບ ໜັງອ່ອນ. ແຊບໆ ເລີຍ. ຮ້ອນ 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 ຮ້ອນ. ແຊບ. ຂອບໃຈພີ່ນ້ອງທີ່ຕິດຕາມຄລິບຈົນຈົບເນາະ. ໄປກ່ອນ ບາຍບາຍ.